ຄວາມຜິດພາດຄືເສັ້ນໄຊ, ເປົ້າໝາຍຄືຄວາມຝັນ, ກະທຳຄືຟ້າບັນດານ, ກຽດຄ້ານຄືຍາກຈົນ. ຕໍ່ໄປຂ້າພະເຈົ້າຈະຂໍອ່ານບົດກະວີທີ່ມີຊື່ວ່າ ຈະດີຫຼືຮ້າຍຢູ່ທີ່ການສິດສອນ, ເຊິ່ງປະພັນໂດຍອາຈານ ສຸກສະຫວັນ ຈັນທະຈັກ, ນາມປາກກາ ບົວບາງບຶງ. ອັນວ່າຊຸມສິ່ງເຊື້ອແນວໜໍ່ນາມສາດ ຢູ່ປ່າພົງໄພຫຼວງ ຂ່ວງເຂົາຄູຫາຖ້ຳ, ບາງໂຕເນົາໃນນ້ຳລຳທານກະແສດອງ ຫາກິນພໍຄຸ້ມທ້ອງ ບໍ່ຫວັງໄດ້ຕໍ່ແຮ່ດອກໜາ. ບາງພວກເນົາຕົ້ນໄມ້ ມວນໝູ່ປັກສີ ພາກັນບິນໄປມາ ຊອກຫາຍັງເຫຍື່ອ ອາຫານກິນຜົນໄມ້ ແມງໄຮເຕັ້ນໄຕ ບໍ່ເຫັນມີມາກດົນ ແຕ່ພໍໄດ້ຢູ່ກິນແທ້ໜາ. ສັດສິ່ງຊຸມໝູ່ນີ້ ບໍ່ຮູ້ຮ່ອມລ້ຽງສາ ນຳເອົາມາສິດສອນ ຫາກມີຄຸນຮູ້ ຈັກເຈົ້າຂອງນາຍລ້ຽງ ພຽນຖະໜອມເກື້ອກອມ ແມ່ນສັດຊຸມໝູ່ຮ້າຍ ຍັງຮູ້ຮ່ອມຄຸນແທ້ໜາ. ເຊັ່ນສຸນັກໂຫດຮ້າຍ ກ່າຍຜ່ານແຊວສຽງ ເຫົ່າແລ່ນຊູຈອນກັດ ຄາບກິນຄືເນື້ອ, ແຕ່ພໍເຫັນຊິນເລື່ອຍ ສຽງແຊວກໍລົດຖອຍ ຍັງແລ່ນມາກອດກ້ຽວ ສຳພັນເຈົ້າຜູ້ເຢືອນບ້ານນາ. ນີ້ຄືສິ່ງບອກໃຫ້ສັດຮ່ວມຄົນເຮົາ, ຖ້າເຮົາພຽນຖະໜອມດີ ຂູດເກົານິໄສໄວ້. ໃນນິທານແຂກເຕົ້າ ສອງຕົວນ້ອງຜີ ພັດພາກຮັງດົນຕ້ອງ ຕົກນ້ຳດອງດອຍ. ຕົວທີໜຶ່ງວ່ານັ້ນ ຕົກໝູ່ຊຸມໂຈນ, ຕົວທີສອງຕົກນຳດັດສີຊີພ້າ, ຕົວຢູ່ນຳໂຈນເຈົ້າ ສັ່ງສອນລວງດາຍ ຫາແຕ່ທ່ຽວຊອກຄົ້ນ ຂົນເຂົ້າເຄື່ອງຂອງທ່ານນາ. ຕົວສອງເນົາຢູ່ຍັ້ງເຈົ້າພໍ່ລັດສີ ມີແຕ່ສອນທຳດີ ເພິ່ງຄຸນນູເກື້ອ ຮູ້ຈັກຄຸນນາມເຖົ້າລັດສີເຊົ້າຄ່ຳ ບໍ່ເຄີຍທຳໂທດຮ້າຍ ມີເລື່ອງກໍ່ກຳຫຼາຍໜາ. ນີ້ຄືຈຸດພິສູດໄດ້ສັດສິ່ງເນົາໄພ ຖ້າມີຄູຄອຍສອນແອບດີລ້ອມດ້ວຍ, ຖ້າສອນໄປຍັງກ້ຳຜິດຄອງລວງດາຍ, ອັນສອງດີຊົ່ວຮ້າຍ ແມ່ນສອນໃຫ້ດັ່ງກັນທ່ານເອີຍ.